ປາດ ພີ່ນ້ອງ ບໍ່ທຳມະດາເດີ ຫາໜໍ່ໄມ້ຊຸມື້ນີ້ ຍຸກສະໄໝນີ້ເນາະ ມີຮອດຄັນໄດຂຶ້ນໄປຫາໜໍ່ໄມ້ ພີ່ນ້ອງເອີຍ. ພຸ້ນ ເຮັດຄັນໄດຂຶ້ນຮອດກໍໜໍ່ໄມ້ພຸ້ນ ບໍ່ທຳມະດາເດີ. ບ້ານໃຜແດ່ມີຄືບ້ານຂ້ອຍພີ່ນ້ອງ ຂຶ້ນໄປຫາໜໍ່ໄມ້ກໍມີຮອດຄັນໄດເນາະ. ມື້ນີ້ກໍຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ. ມາແຕ່ເອົາອ້ອຍເນາະ ໄປເອົາອ້ອຍມາກິນນີ້ເດ້ ໄປເອົາອ້ອຍຢູ່ສວນເຂົາເຈົ້າເນາະພີ່ນ້ອງ. ສ່ຳຢາກກິນນີ້ເພິ່ນກໍໃຫ້ຢູ່ເນາະພີ່ນ້ອງເນາະ ບໍ່ໄດ້ຊື້ບໍ່ໄດ້ຂາຍດອກ ເພິ່ນໃຫ້ລ້າໆເນາະ ເຮົາຢາກເອົາມາກິນ. ອັນນີ້ກໍຄືສວນແມ່ຂ້ອຍປູກໝາກເຜັດເນາະ. ປ້າ ໝາກເຜັດເພິ່ນກໍໄດ້ ຍັງບໍ່ຂຶ້ນເທົ່າປານນີ້. ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ. ຄອກໝູ ເບິ່ງແດ່ໝູເພິ່ນນະ ໂຕນ້ອຍໆ ຈົນຊິບໍ່ເຫັນຮອດໝູເນາະພີ່ນ້ອງ ນີ້ເດ້ ໝູນ້ອຍອີ່ແມ່. ອັນນີ້ກໍເປັນໄດນ້ຳເນາະ ສຽງມັນກໍຢາກດັງໜ້ອຍໜຶ່ງ. ເຈົ້າ ໄອ້ນາງນຳໂຊກ ໝາຂອງຂ້ອຍເອງ. ເຂົ້າມາຖຽງນາກໍຈະເປັນປະມານນີ້ເນາະທຸກຄົນ. ບັນຍາກາດ ເປັດນ້ອຍ ເປັດນ້ອຍຍາວ.